ກັນກໍເຂົ້າກັນ ເອົາເງິນໄປລາວ ເອົາເງິນເມືອເມືອງລາວ ເອົາເງິນເມືອເມືອງໄທ ເອົາເງິນໄປໃຊ້ຈ່າຍຟຸມເຟືອຍຊະຊາຍ ທ່ຽວໄປທ່ຽວມາ ທ່ຽວໄປປະເທດລາວນີ້ປີລະຄັ້ງ. ເຈົ້າເຮັດການແທບຕາຍ ຊິໄປທ່ຽວເທື່ອໜຶ່ງກໍຍາກ ແຕ່ເງິນກິນເງິນທານນະບໍ່ອຶດ. ນີ້ແຫຼະເຂົາຕົວະ. ດັ່ງນັ້ນພີ່ນ້ອງ ລັດຖະບານອາເມລິກາ ລັດຖະບານການາດາ ເຂົາມີກົດໝາຍ ເລື່ອງຕົວະນີ້ ເລື່ອງຫຼອກນີ້ນະ ເລື່ອງໂຄສະນານີ້ນະ ຖ້າແນວບໍ່ຈິງນະ ຕິດຄຸກໄດ໋ ຢ່າລືມເດ້. ຊິເປັນສາສະໜາກໍຕາມ ເຈົ້າຊິເອົາສາສະໜາມາບັງໜ້າ ເອົາສາສະໜາມາຫຼອກລວງ ຕິດຄຸກພີ່ນ້ອງ ເກີນຂອບເຂດຕິດຄຸກ. ຂ້າພະເຈົ້າມີໃນກົດໝາຍການປົກຄອງຂອງ ເຂົາຮ້ອງວ່າ statute ເນາະ ຫຼືວ່າທຳມະນູນ. ທຳມະນູນນັ້ນເຈົ້າເຮັດໃນແບບສັງຄົມ ແບບປະເພນີ ແບບເຕົ້າໂຮມກັນ ແບບຫາເງິນບໍ່ໃຫ້ເກີນ ບໍ່ແມ່ນລາຍໄດ້ ບໍ່ແມ່ນ organisation ທີ່ວ່າຈະມີ benefit non profit organization ຜູ້ໃດເຂົ້າໃຈບໍ່? ແຕ່ເປັນຫຍັງໃນວັດວໍຊິງຕັນຈະມີເງິນອອກໄປສ້າງຢູ່ບ່ອນອື່ນ? ມັນຜິດເປົ້າໝາຍ ຜິດທຳມະນູນແລ້ວ. ແຕ່ວ່າພວກເພິ່ນໄປຟ້ອງ ເພິ່ນຟ້ອງບໍ່ຖືກ. ຖ້າຂ້າພະເຈົ້າໄປຟ້ອງຫັ້ນ ຕາຍແອະແຍະໂລດພີ່ນ້ອງ ຕາຍແອະແຍະໂລດ. ເພາະເຈົ້າຟ້ອງບໍ່ຖືກ ຄັນຟ້ອງບໍ່ຖືກ ຟ້ອງວ່າຄູບາ ອັນນ້ອງຈັນດາຟອນນີ້ມີຊື້ລົດວ່າຊັ້ນ ຊື້ລົດ ມັນບໍ່ແມ່ນເລື່ອງໜັກໃດ໋ ຊື້ລົດໃດ໋. ເອົ້າ ຄູບາ ໃຜຊິພາຂ້ອຍໄປຕະຫຼາດ ຂ້ອຍກໍຕ້ອງຊື້ລົດ. ເຂົາບໍ່ໄດ້ຖືແບບລາວເຈົ້າໃດ໋. ຄັນຊື້ລົດມີຄົນຊື້ໃຫ້ບໍ່? ມີບາງຄົນເຫັນໃຈ ອັນພວກ sympathisant ຫັ້ນນະ ຢາກຊື້ໃຫ້ກໍຊື້ໃຫ້ໃນຊື່ເຂົາ ແລະມັນກໍບໍ່ເປັນຜິດ. ພວກເພິ່ນໄປຟ້ອງແບບນັ້ນ ແຕ່ເພິ່ນບໍ່ໄປຟ້ອງວ່າເຂົາປີ້ນ ວ່າເຂົາເອົາສາສະໜານີ້ມາຫຼອກຄົນ. ເພິ່ນບໍ່ເຮັດແບບນັ້ນນະ ເພິ່ນບໍ່ເອົາໂຕນັ້ນ. ເຂົາຕົວະ ເຂົາຮ້ອງວ່າ abus de confiance ນະ ເຫັນບໍ່? Abus de confiance ໝາຍຄວາມວ່າ ຫຼອກລວງໃຫ້ເຊື່ອໃຈ ໃຫ້ຕາຍໃຈ ແບບຄືກັບພວກ scammer ນີ້ນະ. ອັນນັ້ນກໍ scammer ແບບໜຶ່ງອີກ ແບບໃຊ້ຢາສະຫຼົບໄປແລ້ວ ອັນນີ້ scammer ແບບໜຶ່ງໃດ໋ ອັນນີ້ໃດ໋ ທ່ານຫຼາຍໆນີ້ນະ ເຂົາຮ້ອງວ່າ scammer ແບບໜຶ່ງໃດ໋ ນີ້ໃດ໋ ເດີ ພີ່ນ້ອງເດີ ຕ້ອງເຂົ້າໃຈເດີ. ຖ້າຜູ້ໃດບໍ່ຮູ້ຈັກນັ້ນນະ ຈາກທ່ານ 5 ທ່ານ 10 ພໍຢູ່ໄດ້ຫັ້ນນະ ກາຍເປັນທ່ານພັນທ່ານໝື່ນນະ ແປວ່າ scammer ແລ້ວ. ແລ້ວໂຕໜ້າມ້ານະ ໄປຫຼອກເອົາຜູ້ນີ້ມາ 100,000 ແບບນີ້ 10,000 20,000 ຫາມາໃຫ້ນະ ກໍແມ່ນໂຕຮ່ວມ scammer ແລ້ວຫັ້ນນະ. ສາສະໜາກາຍເປັນ scammer ເດ້ພີ່ນ້ອງ ເຂົ້າໃຈ? ເອົ້າ ຈົບຈາກນີ້ ບາດນີ້ຂ້າພະເຈົ້າຈະມາເລື່ອງອີຣານ. ກ່ອນຈະໄປອີຣານນີ້ ເວົ້າຢູເຄຣນກ່ອນເນາະ. ຢູເຄຣນໃນຕອນນີ້ເຂັ້ມແຂງ ເຂັ້ມແຂງສຸດໆ. ຣັດເຊຍນີ້ແປວ່າແຕກທັບ ອາວຸດນີ້ຜະລິດຂຶ້ນມາເອງ ຢືນໄດ້ ປະກາດ 4 ປີຜ່ານມານີ້ ເປັນປີທີ່ຢູເຄຣນນີ້ບໍ່ຖອຍແລ້ວ ຄືບໜ້າແລ້ວ. ປະເທດຝຣັ່ງເສດ ປະເທດອັງກິດ ປະເທດເຢຍລະມັນ ແລະ ປະເທດຢູໂຣບທັງຫຼາຍ ອະນຸມັດເງິນແລະ ງວດທຳອິດຂອງ 68,000 ລ້ານນີ້ໃຫ້ໄປແລ້ວ. ຢູເຄຣນມີເງິນໃຊ້ ທະຫານມີກຳລັງໃຈ ການຕໍ່ສູ້ໃນແນວໜ້າປະເກີດຜົນ ເກີດຜົນສຳເລັດ ແລະ ສາມາດຖະຫຼົ່ມຣັດເຊຍໄດ້ຢ່າງລາບຄາບ. ໜ້າງຶດບໍ່ພີ່ນ້ອງ? ຈາກຜູ້ທີ່ວ່າຖືກລ່າ ກາຍວ່າຜູ້ຖືກລ່ານັ້ນໄປລ່າຜູ້ຖືກລ່າ. ແຕ່ກ່ອນນີ້ແມ່ນຣັດເຊຍເປັນນາຍພານ ໃນຕອນນີ້ຢູເຄຣນເປັນນາຍພານໄລ່ລ່າ ເຫັນບໍ່ເນາະ? ດັ່ງນັ້ນນາຍປູຕິນຈະໄປເຮັດສົງຄາມຊ່ອຍກັບອີຣານບໍ່ໄດ້ແລ້ວ. ເປັນລູກນ້ອງໂຕເອງ ແຕ່ຊ່ອຍບໍ່ໄດ້. ບາດນີ້ພີ່ນ້ອງ ບາດນີ້ນະ ໃນເມື່ອວ່າຈີນກໍເປັນລູກນ້ອງຕົວເອງ ກໍຊ່ອຍບໍ່ໄດ້. ສະບາຍດີອະນຸ ກໍຊ່ອຍບໍ່ໄດ້. ນີ້ ມັນເປັນເລື່ອງແປກບໍ່ລະ? ອາເມລິກາຖະຫຼົ່ມໜັກເລີຍເນຍ ຈະຖະຫຼົ່ມລົ້ມລ້າງລະບອບການປົກຄອງ ໄລ່ມາເບິດ ຕັ້ງແຕ່ວ່າເຈົ້າຍຶດອຳນາດຂຶ້ນມາພວກນີ້ນະ ເຈົ້າຍຶດສະຖານທູດອາເມລິກາ ຄົນອາເມລິກາຕ້ອງລົ້ມຕາຍຫາຍຈາກ. ເຈົ້າສັ່ງລູກນ້ອງເຈົ້າໄປຈັດການວາງລະເບີດໃສ່ກອງທັບອາເມລິກາໃນລີບັງ ໃນເລບານອນ. ຕ້ອງລົ້ມຕາຍຫາຍຈາກ. ຄັ້ງນີ້ອາເມລິກາຈະຫຼິ້ນເບິດ ລູກນ້ອງຂອງອີຣານຢູ່ໃສ ຈະກວາດລ້າງພີ່ນ້ອງ. ໃນພູມິພາກນັ້ນນະ ຈະກວາດລ້າງ ພວກຮູຕີ ພວກເຮສໂບລາ ແລະ ພວກຕາລີບານ ຊິມາຊ່ອຍອີຣານຕີກັບອາເມລິກາ ທຳລາຍຜົນປະໂຫຍດອາເມລິກາ. ແຕ່ອາເມລິກາວາງແຜນກ່ອນ ເປັນຫຍັງຈັ່ງຊັກຊ້າ? ໄປບອກໃຫ້ພັນທະມິດຂອງອາເມລິກາໃນປາກິສຖານ ຈັດການຜົນປະໂຫຍດຂອງຕາລີບານຢູ່ໃນປະເທດ, ຖິ້ມລະເບີດກັນຢ່າງໜັກຕອນນີ້ນະ. ຕາລີບານຕາຍເປັນຝູງ, ອີຣານຈັດການ, ປາກິສຖານຈັດການ. ເຫັນບໍ່ລະ? ນອກຈາກນັ້ນແລ້ວ ພັນທະມິດຂອງອາເມລິກາ ພວກຊາວເອັດນິກຕ່າງໆໃນອີຣານນັ້ນ ມັນຈະມີພວກຊາວເຄີດ ຊາວຊີຣີ ພີ່ຫຍັງ ຊີຣີຣີບໍ ພວກ ມັນມີຫຼາຍແນວ. ຊາວເຄີດທີ່ບໍ່ມີປະເທດນີ້ນະ ເຂົາຈະມີປະເທດໃນອະນາຄົດ, ອາດຈະມີປະເທດໃດ໋. ຕຸກີນີ້ວຸ່ນວາຍແຫຼະ ຢ້ານເຄີດນີ້ມີປະເທດ ເພາະວ່າເຄີດຢູ່ໃນຕຸກີນີ້ມີ 25 ລ້ານ, ເຄີດຢູ່ໃນອີຣານມີປະມານ 3 ລ້ານ 4 ລ້ານ, ເຄີດຢູ່ໃນອີຣັກມີປະມານ 3 ລ້ານ 4 ລ້ານ, ເຄີດຢູ່ໃນຊີເຣຍ 2 ລ້ານກວ່າ. ຄົນເຫຼົ່ານີ້ເຂົາຈະຮ່ວມມືກັນເບິດ ຊາວເຄີດນີ້ນະ ແບບດຽວຄົນຊາວລາວເຮົານີ້ແຫຼະ. ລາວເຮົານີ້ຈະຢູ່ອີສານ ຢູ່ສິບສອງປັນນາ ຢູ່ໃສກໍແລ້ວແຕ່ທົ່ວໂລກນີ້ ພວກທີ່ເວົ້າພາສາລາວນີ້ນະ ເຮົາກໍຊິສາມັກຄີກັນແບບນັ້ນບໍ? ຄືເຂົາບໍ? ຂ້າພະເຈົ້າວ່າມັນອາດຈະຄືເຂົາໄດ້ໃນອະນາຄົດເດ້ ເພາະວ່າມັນເປັນບົດຮຽນເດ້. ຊາວເຄີດນີ້ ຈາກຄວາມບໍ່ຮ່ວມມືກັນຫັ້ນນະ ເລີຍກາຍເປັນຜູ້ກະຖືກກະທຳ. ມີປະຊາກອນເປັນ 100 ລ້ານ ແຕ່ຖືກກະທຳ ເພາະວ່າບໍ່ສາມັກຄີ. ຄົນນ້ອຍມາຄວບຄຸມຄົນຫຼາຍ ມັນຢູ່ໃນໃສຕອນນີ້? ຢູ່ໃນປະເທດລາວ. ແກວບໍ່ພໍເທົ່າໃດ ຂົນພົນລະເມືອງແກວມາ ຂົນພົນລະເມືອງເຈັກມາ ຄົນລາວນ້ອຍລົງ ນ້ອຍລົງ ຈາກປະຊາກອນສ່ວນໃຫຍ່ກາຍເປັນປະຊາກອນສ່ວນນ້ອຍ ຈາກ majority diminish ລົງມາ ກາຍເປັນ minority. ລາວຕອນນີ້ໃນອຳນາດນັ້ນແມ່ນ minority ແລ້ວ ເປັນສຽງສ່ວນນ້ອຍແລ້ວ ປາກແອະຂຶ້ນມາ ຖືກທຳລາຍ ຖືກຂ້າ ດັ່ງທ້າວໝໍແຄນ ບໍ່ທັນໄດ້ເຮັດຫຍັງ ປາກຂຶ້ນມາ ເຂົາຂ້າແລ້ວ ເຮັດຫຍັງເຂົາກໍຂ້າແລ້ວ ທຳລາຍແລ້ວ. ແລະ ຂ້າພະເຈົ້າເປີດເຜີຍໄປແລ້ວເດີ ໜ້າຕາພວກທີ່ວ່າຂ້າທ້າວໝໍແຄນນັ້ນນະ ແມ່ນທະຫານສາມສີ່ຄົນອັນນັ້ນແຫຼະ ກຳລັງຄຶກຄະນອງ ພີ່ນ້ອງ ຈັບໜ້າຈັບຕາໄວ້ເດີ ພວກຂ້າຄົນສາມສີ່ຄົນນັ້ນແຫຼະ ເຕັ້ນເດາະເຕັ້ນດອງຫັ້ນນະ ຂ້າພະເຈົ້າເອົາລົງຢູ່ໃນຈໍໃນເພງແລ້ວນະ ໃຫ້ພວກທ່ານໄປເບິ່ງເອົາ. ພວກນັ້ນທຳລາຍຄົນ ສັງຫານທ້າວບ່າວໝໍແຄນ. ບ່າວໝໍແຄນຄົນຈັ່ງຊັ້ນຊິເປັນພິດເປັນໄພອີຫຍັງພີ່ນ້ອງ? ມັນຊິມີພິດມີໄພອີຫຍັງ? ບໍ່ມີ. ແຕ່ວ່າພວກທະຫານພວກນັ້ນມັນຖືກອົບຮົມບົ່ມນິໄສມາ ໃຫ້ໄປເຮັດຜູ້ນັ້ນ ໃຫ້ໄປເຮັດຜູ້ນີ້ ຂູ່ຜູ້ນັ້ນ ຂູ່ຜູ້ນີ້. ຄັນຊິວ່າແລ້ວເພິ່ນ ຄວາມໝາຍຂອງເພິ່ນນະ ແມ່ນຫຍັງ? ເສືອນງົວ ເສືອນໃຫ້ເສືອກົວ ເພິ່ນເວົ້ານະ ເຊືອດງົວໃຫ້ເສືອກົວ ເພິ່ນເວົ້າ ຄວາມລາວເພິ່ນເວົ້າຫັ້ນນະ. ແລະ ພວກນີ້ເພິ່ນກໍເຮັດແບບນັ້ນແຫຼະ ເພິ່ນເຮັດແລ້ວເພິ່ນກໍມາສະອິກສະອ້ອຍ ເພິ່ນຫົວຕະເອິກຕະແອ່ງ ເພິ່ນເຮັດຄົນມາຫຼາຍຄົນແລ້ວໃດ໋ ເພິ່ນເອົາຄົນຫາຍສາບສູນໄປຫຼາຍຄົນແລ້ວ. ຄຳສັ່ງມາຈາກບັກເຖົ້າຄົນໜຶ່ງ ບັກເຖົ້າຄົນນັ້ນ ບັກເຖົ້າປະຕິວັດເກົ່າ ມັນບໍ່ຍອມ ມັນຍັງບໍ່ທັນຕາຍ ມັນບໍ່ໄດ້ຢ້ານຮອດລັດຖະບານ ມັນວ່າມັນໃຫຍ່ກວ່າລັດຖະບານ ມັນບໍ່ສົນກັບທອງລຸນ ມັນບໍ່ສົນກັບສອນໄຊ ມັນຢາກສັ່ງຂ້າໃຜມັນສັ່ງຂ້າ ເພາະວ່າມັນວ່າມັນມີອຳນາດປະຕິວັດ ມັນເປັນມູນເຊື້ອປະຕິວັດ. ພວກມູນເຊື້ອປະຕິວັດນີ້ຈັບຕາໄວ້ລູກຫຼານ ບັນຊີ ເອົາຂຽນໃສ່ໜັງໝາໄວ້ເບິດ ບັກໃດມູນເຊື້ອປະຕິວັດ. ເວລາໃດພວກມັນເບິດອຳນາດ ເວລາໃດພວກມັນອ່ອນແອ ມັນກ່າວຫາໃສ່ຂ້າພະເຈົ້າ ພວກກ່າວຫາໃສ່ຂ້າພະເຈົ້ານີ້ ຂ້າພະເຈົ້າຈັບຕາຢູ່ແລ້ວ ຂ້າພະເຈົ້າຈັບຕາຢູ່ແລ້ວ. ພວກເປັນປໍລະປັກນີ້ນະ ພວກໃດອ້າງວ່າ ເອີຍ ມີພີ່ມີນ້ອງ ຂ້ອຍເປັນໃຫຍ່ໄດ໋ ຂ້ອຍໃຫຍ່ໄດ໋ໃນເມືອງລາວນີ້ນະ ເອີຍ ຜູ້ໃດເມືອ ຜູ້ໃດຢາກມານີ້ ຕ້ອງມາຫາຂ້ອຍໄດ໋ ຈະເມືອເມືອງລາວໄດ໋ ພີ່ນ້ອງຂ້ອຍເປັນໃຫຍ່ແລ້ວໄດ໋ ດຽວນີ້ໄດ໋ ໃຫຍ່ຄັບຟ້າພຸ້ນນະ ພີ່ນ້ອງຂ້ອຍເມືອງລາວນີ້ ໂອ້ຍ ຜູ້ໃດກໍເປັນໃຫຍ່ເບິດ ຂ້ອຍສັ່ງໄດ້ເບິດໃນເມືອງລາວນີ້ນະ. ພວກລາວລີງທາງນອກຕ່າງປະເທດນີ້ນະ ລາວລີງຕ່າງປະເທດນີ້ ຕື່ນຕົນຕື່ນໂຕ ວ່າໂຕເອງມີພີ່ນ້ອງເປັນໃຫຍ່ ສັ່ງການໄດ້ ເກັບໄດ້ ຖ້າຂ້ອຍສັ່ງເກັບນີ້ ເກັບໄດ້ໂລດໃນເມືອງລາວນີ້ ຜູ້ໃດກໍເກັບໄດ້ໂລດ. ແລ້ວພວກເດັກນ້ອຍກະຍ່ອງກະແຍ່ງນີ້ກໍເຮັດຕາມນັ້ນແຫຼະ ເຮັດຕາມຄຳວ່າຜູ້ໃຫຍ່ຢູ່ທາງຫຼັງນັ້ນແຫຼະ. ດັ່ງນັ້ນ ຄັນຜູ້ໃຫຍ່ຢູ່ທາງຫຼັງ ກໍໝາຍຄວາມວ່າປະເທດລາວເປັນປະເທດຄາດຕະກອນ ເປັນປະເທດໂຈນ ເປັນປະເທດມາເຟຍ ເປັນປະເທດທີ່ບໍ່ມີຄວາມສະຫງົບ ເປັນປະເທດທີ່ລະເມີດກົດໝາຍ. ຂ້າພະເຈົ້າຈະຍົກຕົວຢ່າງໃຫ້ພີ່ນ້ອງຟັງຕາມນີ້ເດີພີ່ນ້ອງເດີ. ຖ້າພວກໃດຟັງການເມືອງ ຂ້າພະເຈົ້າບໍ່ໄດ້ເວົ້າການເມືອງແບບຄືຄົນອື່ນເດີ. ຂ້າພະເຈົ້າເວົ້າການເມືອງແບບພວກທ່ານເຂົ້າໃຈແຈ້ງໆໂລດ ທີ່ຂ້າພະເຈົ້າກຳລັງເຮັດວຽກຢູ່ນີ້. ໃຫ້ເຈົ້າເບິ່ງວ່າປະເທດຟີລິບປິນ ດູເຕີເຕ້ນີ້ຢຽບແຜ່ນດິນກະເບື້ອງ ອຽງຈີນ ຕ້ານອາເມລິກາ. ຈຸດຈົບຂອງດູເຕີເຕ້ເປັນແນວໃດ? ທອງລຸນຈຳໄດ້ໄໝ? ເຫັນແລ້ວຫຼືຍັງທອງລຸນ? ປະເທດຟີລິບປິນ ນາຍດູເຕີເຕ້ນີ້ທ້າທາຍອາເມລິກາ ພ້ອມຈີນ. ພ້ອມຄອມມິວນິດ. ແລ້ວພີ່ນ້ອງ ຄ້າພວກຢາເສບຕິດແບບບໍ່ປະນີປະນອມ. ຜູ້ຕິດຢາເສບຕິດກໍຈັດການ. ດັ່ງນັ້ນຈຶ່ງເຫັນວ່າ ນາຍດູເຕີເຕ້ກະທຳຄວາມຜິດລະເມີດເລື່ອງມະນຸດສະທຳ, ເລື່ອງກົດໝາຍຂອງໂລກ. ເຂົາປະກາດຈັບໂຕນາຍດູເຕີເຕ້. ຕອນນາຍດູເຕີເຕ້ມີອຳນາດ ເຂົາບໍ່ຈັບ, ແຕ່ວ່າອຳນາດປ່ຽນມືປຶບ ເຂົາຈັບ. ລັດຖະບານນັ້ນຕ້ອງໄດ້ໃຫ້ໂລກເຂົາຈັບ. ມີເລຊີວິດແມ່ນສະຫະປະຊາດໄປຈັບເອົາ, ແຕ່ດູເຕີເຕ້ນີ້ແມ່ນລັດຖະບານຈັບມາໃຫ້. ນາຍທອງລຸນຊິບໍ່ຢູ່ໃນບັນຊີນັ້ນບໍ່ຕໍ່ໄປ? ດູເຕີເຕ້ນີ້ເຮັດໃຫ້ຄົນຕາຍປະມານ 5,000 ຄົນ, ແຕ່ທອງລຸນນີ້ເຮັດໃຫ້ຄົນຕາຍປະມານ 250,000 250,000 ຄົນເດ້ ໃນລະບອບຂອງທອງລຸນຕັ້ງແຕ່ 1975 ມານີ້ 250,000 ຄົນ ທັງໝົດປະເທດ ແລ້ວແຕກໜີໄປຕ່າງປະເທດນັ້ນ 2 ລ້ານກວ່າຄົນ, ລ້ານກວ່າຄົນເປັນ 2 ລ້ານ. ເຂົາຮ້ອງວ່າເປັນໄພພິບັດອັນຍິ່ງໃຫຍ່ ອັນມະຫາສານ, ໄພພິບັດການເມືອງຂອງລະບອບຜະເດັດການຄອມມິວນິດ. ແຕ່ວ່າຄົນລາວເຮົາອິກນໍ ອາຍ ບໍ່ຢາກຮັບຮູ້ ບໍ່ຢາກສົນ ບໍ່ໃຫ້ເວົ້າການເມືອງເດ້ ບໍ່ໃຫ້ເອົາມາລົມການເມືອງເດ້ ຢູ່ໃສກໍບໍ່ໃຫ້ເວົ້າການເມືອງ ເປັນເລື່ອງການເມືອງ. ແຕ່ວ່າເຮົາຢູ່ໄດ້ຍ້ອນຫຍັງ? ເຮົາຢູ່ສະບາຍໃນອາເມລິກາແມ່ນຍ້ອນຫຍັງ? ເຮົາຢູ່ສະບາຍໃນການາດາແມ່ນຍ້ອນຫຍັງ ນ້ອງດາດາວອນ? ແມ່ນການເມືອງ. ຖ້າການເມືອງບໍ່ດີ ເຈົ້າກໍມີຜົນກະທົບແມ່ນບໍ່ລະ? ໃນປະເທດເຈົ້າຄືກັນ ຖ້າການເມືອງບໍ່ດີ ເຈົ້າກໍມີ ພໍ່ແມ່ເຈົ້າກໍລະເກີດບັນຫາ ປະຊາຊົນຄົນລາວພີ່ນ້ອງເຈົ້າກໍເກີດບັນຫາ ການເມືອງບໍ່ດີ. ຖ້າການເມືອງດີ ຢ່າງປະເທດການາດາ ຫຼືປະເທດອາເມລິກາ ເຈົ້າກໍໄດ້ເພິ່ງໄດ້ອີງ. ນີ້ ແຕ່ຄົນລາວເຮົານີ້ບອກໃຫ້ປິດປາກ ບອກໃຫ້ຫຼັບຫູຫຼັບຕາ. ຄັນເຫັນພະເຮັດຊົ່ວກໍຫຼັບຕາ ບໍ່ເວົ້າ ກາຍເປັນຄອມພລິສ ກາຍເປັນຜູ້ສົມຮູ້ຮ່ວມຄິດ. ການເມືອງຄືກັນ ເຫັນພວກນັ້ນເຄື່ອນໄຫວຊິຂ້າຄົນ ຊິທຳລາຍຄົນ ຊິປອງຮ້າຍຄົນ ມິດ ບໍ່ປາກ ງຽບ. ຂ້າພະເຈົ້າເຫັນມາແລ້ວ ເຫັນມາແລ້ວ ຄົນລາວນຳກັນນະ ຢູ່ໃນນີ້ແຫຼະ ໃນເມືອງຂ້າພະເຈົ້ານີ້ແຫຼະ.